ສະບາຍດີ, ຕ້ອນຮັບເຂົ້າສູ່ຊ່ອງ Excel for Fun ກັບຄລິບລວມໄຟລ໌ Excel ຫຼາຍໄຟລ໌ເຂົ້າໃນໄຟລ໌ດຽວ ໂດຍແບ່ງເປັນແຕ່ລະຊີດ ພ້ອມກັບຮັກສາຮູບແບບເກົ່າໄວ້. ຕົວຢ່າງກໍຄືແບບນີ້, ມັນເປັນຟໍແມັດແບບນີ້ແມ່ນບໍ່? ຕ້ອງການທີ່ຈະລວມໄຟລ໌ແລ້ວໃຫ້ມັນຮັກສາຟໍແມັດຂອງມັນແບບນີ້ໄວ້ ໂດຍທີ່ບໍ່ມີການປ່ຽນແປງ. ມື້ນີ້ຈະມາບອກວິທີ ເອີ້ນວ່າເປັນເຄັດລັບງ່າຍໆ, ງ່າຍແທ້ງ່າຍວ່າເລີຍແຫຼະ. ກ່ອນອື່ນເລີຍໃຫ້ເຮົາເປີດອັນໄຟລ໌ລວມຂອງເຮົາຂຶ້ນມາ, ໄຟລ໌ທີ່ເຮົາຢາກໃຫ້ເອກະສານອື່ນມາລວມໃສ່ຫັ້ນນະ, ໄຟລ໌ຕົ້ນສະບັບຕົວນີ້, ແລ້ວກໍເປີດໄຟລ໌ທີ່ຕ້ອງການກັອບປີ້ຫັ້ນຂຶ້ນມາພ້ອມ. ຈາກນັ້ນໃຫ້ເຮົາລົງມາບ່ອນລຸ່ມນີ້, ຄລິກຂວາໄປທີ່ Move or Copy. ໂຕນີ້ຈະເປັນໄຟລ໌ທີ່ຈະກັອບປີ້ໄປເຂົ້າໄຟລ໌ລວມເດີ້. ຄລິກໃສ່ ອາດຈະຂຶ້ນໂຕນີ້ຂຶ້ນມາ. ໃຫ້ເຮົາມາບ່ອນນີ້ To Book ນີ້ ຄລິກ ແລ້ວເລືອກຊື່ໄຟລ໌ທີ່ເຮົາຕ້ອງການຢາກໃຫ້ມັນກັອບໄປໃສ່. ໃນທີ່ນີ້ກໍຄືໄຟລ໌ລວມ, ຂ້ອຍຄລິກໃສ່ໄຟລ໌ລວມ. ຈາກນັ້ນເລືອກເປັນ Move to End ຄວາມໝາຍກໍຄືວ່າໃຫ້ມັນມາຕໍ່ທາງທ້າຍສຸດ. ແລ້ວກໍຖ້າຕ້ອງການຢາກໃຫ້ມັນເປັນຮູບແບບກັອບປີ້ໄປ, ເຮົາກໍຄລິກໃສ່ໂຕ Create a Copy, ແຕ່ຂ້ອຍຈະບໍ່ກັອບປີ້, ຂ້ອຍຈະໃຫ້ມັນ Move ໄປເລີຍ, ກໍກົດໂອເຄໄປ. ລໍຖ້າ. ນີ້ ໄຟລ໌ໂຕຕະກີ້ຈະຫາຍໄປ ແລ້ວກໍຈະມາເຫັນເປັນໄຟລ໌ລວມທີ່ປະກອບມີສອງຊີດແບບນີ້. ນີ້ ງ່າຍບໍ່? ບາດນີ້ ໂຕຕໍ່ມາເຮັດແບບດຽວກັນ. ຕະກີ້ຂ້ອຍໄປໜຶ່ງແລ້ວ, ບາດນີ້ຂ້ອຍກໍໄປສອງ. ເປີດໄຟລ໌ສອງຂຶ້ນມາ, ໄຟລ໌ລວມຂອງເຮົາປະໄວ້ຄືເກົ່າ. ຄລິກຂວາ ໄປ Move to Copy ຄືເກົ່າ, ເລືອກໄຟລ໌ຄືເກົ່າ, ໃສ່ເປັນ End ຄືເກົ່າ, ກົດໂອເຄ. ລໍຖ້າ. ເດ ເຫັນບໍ່? ໄຟລ໌ລວມຂອງເຮົາກໍຈະລວມມີສາມໂຕ. ເຮັດແບບນີ້ໄປເລື້ອຍໆ. ມີທັງໝົດສີ່ໄຟລ໌, ຂ້ອຍກໍຈະເຮັດທັງໝົດສີ່ໄຟລ໌ໃຫ້ເບິ່ງເລີຍ. ແຕ່ຮອບນີ້ຂ້ອຍຈະເຮັດໄວໜ້ອຍໜຶ່ງ. ເລືອກເປັນໄຟລ໌ລວມຄືເກົ່າ. ອໍ ຕະກີ້ຂ້ອຍລືມເລືອກອັນເປັນ End ແມ່ນບໍ່? ມັນຈະມາສັບຢູ່ທາງໜ້າ. ເດ ເຫັນບໍ່? ມັນຈະມາສັບຢູ່ທາງໜ້າແບບນີ້. ເພາະວ່າຂ້ອຍບໍ່ໄດ້ເລືອກໃຫ້ມັນຕໍ່ມາທາງທ້າຍ, ແຕ່ກໍສາມາດຈັບເຄື່ອນຍ້າຍມາໃສ່ທາງທ້າຍກໍໄດ້. ໂອເຄ ໄຟລ໌ສຸດທ້າຍ ໄຟລ໌ທີສີ່. ສຳລັບຊື່ຊີດຫັ້ນນະ ຊ້ຳກັນກໍບໍ່ເປັນຫຍັງ ເພາະວ່າດຽວມັນຈະແປງເປັນໜຶ່ງ ສອງ ສາມ ຕໍ່ໃຫ້ເອງ. ແລ້ວເຮົາມາປ່ຽນນຳຫຼັງກໍໄດ້. ເດ ເທົ່ານີ້ກໍເປັນອັນສຳເລັດການລວມໄຟລ໌ຫຼາຍໄຟລ໌ເຂົ້າເປັນໄຟລ໌ດຽວ ແຕ່ແບ່ງຊີດກັນ. ນີ້ ຮັກສາຟໍແມັດໄວ້ອີກ. ກໍປະມານນີ້ສຳລັບຄລິບລວມໄຟລ໌ Excel ຫຼາຍໄຟລ໌ເຂົ້າໃນໄຟລ໌ດຽວ, ແຍກຊີດ, ຮັກສາຮູບແບບໄວ້ຄືເກົ່າ. ຖ້າໃຜທີ່ຮູ້ສຶກວ່າຄລິບນີ້ດີ ມີປະໂຫຍດ, ຢ່າລືມກົດໄລ, ແຊ ຫຼື ຄອມເມັນມາບອກກັນແດ່. ກ່ອນຈາກກັນໃນມື້ນີ້, ຄິດຫາ Word Excel, ຄິດຫາ Excel for Fun. ສຳລັບຄລິບນີ້ ຂໍຈົບພຽງເທົ່ານີ້.